ຕະຫຼອດໄລຍະ 70 ປີ ພາຍໃຕ້ຮົ່ມທຸງສີແດງຂອງພັກປະຊາຊົນປະຕິວັດລາວ ນຳພາຊີ້ນຳ ໄດ້ມີການເຕີບໃຫຍ່ເຂັ້ມແຂງທາງດ້ານວຽກງານພັກ, ວຽກງານການເມືອງໃນທຸກຂົງເຂດ, ອົງການຈັດຕັ້ງພາກລັດ ແລະ ເອກະຊົນ ໃຫ້ມີຄວາມແຂງແຮງ, ພ້ອມກັນປົກປັກຮັກສາພັດທະນາປະເທດຊາດໃນລະບອບໃໝ່ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດທາງສະຖານີໂທລະພາບກອງທັບອີກເຊັ່ນເຄີຍ ເພື່ອຄຳນັບຊົມເຊີຍ ແລະ ຮັບຕ້ອນ 3 ວັນປະຫວັດສາດຂອງຊາດປີ 2025. ປັດຈຸບັນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກອງທັບເຮົາ ຍັງສືບຕໍ່ສ້າງຜົນງານດ້ານຕ່າງໆ, ຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ 2 ທັນວາ 1975 ຫາທີ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025. ມື້ນີ້ລາຍການພິເສດຈະໃຫ້ບັນດາທ່ານໄດ້ຮັບຊົມບົດກົມກໍ່ສ້າງຄຸ້ມຄອງຊັບສິນ ກົມໃຫຍ່ພະລາທິການກອງທັບ ສຳເລັດໜ້າທີ່ການເມືອງຂອງຕົນ. ເຊີນທ່ານຕິດຕາມຮັບຊົມ. ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວ ຮ່ວມອອກແຮງແຂ່ງຂັນສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ແລະ ໃນທ້າຍປີທີ່ຍັງອີກ 2 ວັນ ກໍຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ວັນທີ 13 ທັນວາ 1920 ຫາ 13 ທັນວາ 2025. ພ້ອມດຽວກັນນັ້ນ, ກົມກໍ່ສ້າງຄຸ້ມຄອງຊັບສິນ ກໍໄດ້ສ້າງຜົນງານເພື່ອຄຳນັບຮັບຕ້ອນວັນສ້າງຕັ້ງເຫຼົ່າຮົບພະລາທິການຄົບຮອບ 70 ປີ ວັນທີ 5 ສິງຫາ 1956 ຫາ 5 ສິງຫາ 2026 ທີ່ຈະມາເຖິງນີ້ ໃຫ້ເປັນຂະບວນການຟົດຟື້ນແຂງແຮງ. ເຮົາ ພົນຈັດຕະວາ ສົມໃຈ ຄຳມະນີ ກຳມະການຄະນະບໍລິຫານງານພັກ ອົງການກົມໃຫຍ່ພະລາທິການກອງທັບ, ຫົວໜ້າກົມກໍ່ສ້າງຄຸ້ມຄອງຊັບສິນ ກົມໃຫຍ່ພະລາທິການກອງທັບ ກະທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ຮ່ວມອອກແຮງແຂ່ງຂັນກັນສ້າງຂະບວນການຕ້ອນຮັບ 3 ວັນປະຫວັດສາດຂອງພັກຂອງຊາດ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳຜູ້ແສນເຄົາລົບຮັກຂອງປະຊາຊົນລາວຄົບຮອບ 105 ປີ ທັງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກ ແລະ ກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດ ແລະ ກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະບໍລິຫານງານພັກອົງການກົມໃຫຍ່ພະລາທິການ. ຢູ່ໃນນີ້ຖືວ່າສຳລັບກົມກອງຂອງພວກເຮົາ ກໍຄືກົມກໍ່ສ້າງຄຸ້ມຄອງຊັບສິນ ໄດ້ກະກຽມການສ້າງຜົນງານຄຳນັບຮັບຕ້ອນວັນສ້າງຕັ້ງເຫຼົ່າຮົບພະລາທິການຄົບຮອບ 70 ປີ ກໍຄືວັນທີ 5 ເດືອນ 8 1956 ເຖິງວັນທີ 5 ເດືອນ 8 ປີ 2026 ທີ່ຈະມາເຖິງນີ້ ໃຫ້ມີຜົນສຳເລັດ ກໍແມ່ນຫຼາຍດ້ານ ເປັນຕົ້ນກໍແມ່ນຕໍ່ບັນດາໜ້າທີ່ການເມືອງຂອງກົມກອງ ພວກເຮົາໄດ້ມີຜົນສຳເລັດຕາມການຊີ້ນຳຂອງຂັ້ນເທິງ. ຕໍ່ກັບພາລະບົດບາດອັນສຳຄັນຂອງກົມກໍ່ສ້າງຄຸ້ມຄອງຊັບສິນ ທີ່ມີຕໍ່ກອງທັບ ແມ່ນມີຄວາມສຳຄັນຫຼາຍ, ເປັນຕົ້ນເປັນການປັບປຸງກໍ່ສ້າງກົມກອງ ແລະ ບັນດາໂຄງການຕ່າງໆພາຍໃນກອງທັບ. ແມ່ນກົມກອງເຮັດໜ້າທີ່ວຽກງານກໍ່ສ້າງສ້ອມແປງພື້ນຖານໂຄງລ່າງ, ໄຄຄູເຄຫາສະຖານ, ລະບົບໄຟຟ້າ, ນ້ຳປະປາ, ຄຸ້ມຄອງຊັບສິນທີ່ດິນ ແລະ ເຮືອນຄ້າຍຄູຂອງກອງທັບ, ເປັນອົງການຄຸ້ມຄອງມະຫາພາກ ແລະ ສ້າງພະນັກງານຂະແໜງການກໍ່ສ້າງຄຸ້ມຄອງຊັບສິນ ເພື່ອປະກອບໃຫ້ບັນດາກົມກອງໃນທົ່ວກອງທັບ. ສະຫາຍພົນຈັດຕະວາ ສົມໃຈ ຄຳມະນີ ຫົວໜ້າກົມກໍ່ສ້າງຄຸ້ມຄອງຊັບສິນ ກົມໃຫຍ່ພະລາທິການກອງທັບ ໄດ້ໃຫ້ຮູ້ວ່າ. ຖືວ່າມີໜ້າທີ່ອັນທີໜຶ່ງ ແມ່ນວ່າຄົ້ນຄວ້າປັບປຸງນິຕິກຳຕ່າງໆ ໃນການກໍ່ສ້າງສ້ອມແປງພື້ນຖານໂຄງລ່າງ ເຮືອນຄ້າຍ ແລະ ການຄຸ້ມຄອງຊັບສິນຢູ່ໃນກອງທັບ. ອັນທີສອງ ຄົ້ນຄວ້າອອກແບບຄິດໄລ່ ສັງລວມແຜນການ ແລະ ການລົງທຶນກ່ຽວກັບໂຄງການກໍ່ສ້າງສ້ອມແປງລະບົບເຄຫະສະຖານ, ລະບົບນ້ຳ, ລະບົບໄຟຟ້າຂອງບັນດາກົມກອງກຳລັງຫຼວງໃນແຕ່ລະປີ ເພື່ອສະເໜີອະນຸມັດຈາກລັດຖະບານ ໂດຍການຕົກລົງເຫັນດີຈາກລັດຖະມົນຕີກະຊວງປ້ອງກັນປະເທດ, ຈາກນັ້ນຈຶ່ງຈັດຕັ້ງຜັນຂະຫຍາຍໃຫ້ຖືກຕ້ອງຕາມລະບຽບການ. ອັນທີສາມ ຄົ້ນຄວ້າປະເມີນໂຄງການກໍ່ສ້າງເຄຫະສະຖານ ເພື່ອສະເໜີຂໍອະນຸມັດຈາກລັດຖະບານ ໂດຍການຕົກລົງເຫັນດີຈາກລັດຖະມົນຕີກະຊວງປ້ອງກັນປະເທດ ຈຶ່ງຈັດຕັ້ງຜັນຂະຫຍາຍໃຫ້ຖືກຕ້ອງຕາມລະບຽບການ. ທີສີ່ ສົມທົບອົງການກົມກອງທີ່ກ່ຽວຂ້ອງ ແລະ ຜູ້ຮັບເໝົາ ເພື່ອປະກອບເອກະສານຊຳລະໂຄງການໃຫ້ຖືກຕ້ອງຕາມລະບຽບຫຼັກການຂອງລັດ ແລະ ລະບຽບຂອງກະຊວງປ້ອງກັນປະເທດ. ທີຫ້າ ສັງລວມສະຖິຕິທີ່ດິນ, ເຮືອນ, ລະບົບໄຟຟ້າ, ລະບົບນ້ຳຂອງບັນດາກົມກອງ ເພື່ອຄຸ້ມຄອງໃຫ້ມັນລວມສູນ. ຫົກ ກວດກາມາດຕະຖານເງື່ອນໄຂຂອງຜູ້ຮັບເໝົາໂຄງການກໍ່ສ້າງສ້ອມແປງໃຫ້ຖືກຕ້ອງຕາມລະບຽບການ. ອັນທີເຈັດ ກວດກາປະຕິບັດສັນຍາໂຄງການກໍ່ສ້າງສ້ອມແປງເຄຫະສະຖານ, ລະບົບໄຟຟ້າ, ລະບົບນ້ຳປະປາຂອງຜູ້ຮັບເໝົາທີ່ໄດ້ຮັບການຕົກລົງຈາກຂັ້ນເທິງ. ແປດ ກວດກາກ່ຽວກັບທີ່ດິນໃນການຄຸ້ມຄອງ ເພື່ອອອກໃບຢັ້ງຢືນສິດນຳໃຊ້ທີ່ດິນໃຫ້ແກ່ກົມກອງ ແລະ ບຸກຄົນພາຍໃນກອງທັບ. ເກົ້າ ກວດກາການນຳໃຊ້ທີ່ດິນ, ເຮືອນ, ລະບົບໄຟຟ້າ, ລະບົບນ້ຳປະປາຂອງບັນດາກົມກອງ, ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຄົ້ນຄວ້າແກ້ໄຂບັນຫາທີ່ເກີດຂຶ້ນໃຫ້ມັນຖືກຕ້ອງຕາມລະບຽບກົດໝາຍ. 10 ຊີ້ນຳກອງຜະລິດວັດສະດຸກໍ່ສ້າງ ແລະ ກອງກໍ່ສ້າງສ້ອມແປງ ເພື່ອປະຕິບັດໜ້າທີ່ຕາມພາລະບົດບາດ ແລະ ການເຄື່ອນໄຫວໃຫ້ຖືກຕ້ອງຕາມລະບຽບຫຼັກການທີ່ໄດ້ກຳນົດໄວ້. 11 ອັນສຸດທ້າຍ ຖືວ່າສົມທົບຄະນະພັກ, ຄະນະບັນຊາຂອງກົມກອງ ເພື່ອຊີ້ນຳພະແນກກໍ່ສ້າງ, ຂະແໜງກໍ່ສ້າງ ໃຫ້ໄດ້ມີການເຄື່ອນໄຫວໃຫ້ຖືກຕ້ອງຕາມສິດ, ໜ້າທີ່ ແລະ ພາລະບົດບາດຂອງຕົນ. ຕະຫຼອດໄລຍະຜ່ານມາ, ກົມກໍ່ສ້າງຄຸ້ມຄອງຊັບສິນ ແມ່ນໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນ ໃນການຈັດຕັ້ງແຜນງົບປະມານໂຄງການລົງທຶນຂອງລັດ, ແຜນພັດທະນາເສດຖະກິດ ແລະ ອອກແບບຄິດໄລ່ໂຄງການຕ່າງໆຂອງກະຊວງປ້ອງກັນປະເທດ, ໂດຍສະເພາະວຽກງານສ້ອມແປງ, ເປັນຕົ້ນແມ່ນເຂດຈຸດສຸມທີ່ສຳຄັນໃນກອງທັບກໍຄືລັດຖະບານ. ແລະ ສຳລັບໜ້າທີ່ວຽກງານທີ່ພວກເຮົາໄດ້ຈັດຕັ້ງປະຕິບັດໄດ້ມີຜົນສຳເລັດໃນໄລຍະຜ່ານມານັ້ນ, ກໍຂໍຍົກໃຫ້ເຫັນບາງວຽກທີ່ຕົ້ນຕໍ ແລະ ໄດ້ຈັດຕັ້ງປະຕິບັດຜ່ານມາຫັ້ນ. ອັນທີໜຶ່ງ ຖືວ່າພວກເຮົາເຮັດໃຫ້ກົມກອງ ແລະ ກົມກອງຂຶ້ນກັບ ມີຄວາມສະຫງົບໂດຍພື້ນຖານ. ອັນທີສອງ ຈັດຕັ້ງປະຕິບັດແຜນພັດທະນາ, ແຜນງົບປະມານໂຄງການລົງທຶນຂອງລັດປະຈຳປີ 2025 ຕາມການອະນຸມັດຂອງລັດຖະບານ. ສາມ ສຳເລັດການສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ປີ 2021 ຫາປີ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ສົ່ງໃຫ້ລັດຖະບານ. ພ້ອມດຽວກັນນັ້ນ ກໍໄດ້ສຳເລັດການສ້າງແຜນການປະຈຳປີ 2026 ໂຄງການລົງທຶນຂອງລັດ ສົ່ງໃຫ້ລັດຖະບານ. ສີ່ ອອກແບບຄິດໄລ່ ແລະ ຊີ້ນຳບັນດາໂຄງການຈຸດສຸມຂອງກະຊວງປ້ອງກັນປະເທດ, ໂດຍສະເພາະວຽກກໍ່ສ້າງສ້ອມແປງເຄຫະສະຖານ ເປັນຕົ້ນ ເປັນຈຸດສຸມຄັງວຽງ ເມືອງໝອກ ແຂວງຊຽງຂວາງ, ຈຸດສຸມໄຊສົມບູນ, ຈຸດສຸມຊຽງຕູບ ແຂວງສະຫວັນນະເຂດ, ຈຸດສຸມເມືອງຊຽງຄໍ້ ແຂວງຫົວພັນ, ຈຸດສຸມຜາເຈຍ 0137 ແຂວງຫຼວງພະບາງ, ຈຸດສຸມພັດທະນາຊາຍແດນລາວຫວຽດນາມ ສາງຍຸດທະສາດຜາກົນຈັນ. ນອກນັ້ນກໍຍັງໄດ້ລົງຊີ້ນຳຕິດຕາມບັນດາໂຄງການຊ່ວຍເຫຼືອລ້າຈາກກະຊວງປ້ອງກັນປະເທດຫວຽດນາມ ເປັນຕົ້ນແມ່ນໂຄງການກໍ່ສ້າງໂຮງຮຽນວັດທະນະທຳຊົນເຜົ່າ, ໂຮງຮຽນທິດສະດີການເມືອງກອງທັບ, ໂຄງການກໍ່ສ້າງກອງບັນຊາການທະຫານຊາຍແດນ, ໂຄງການກໍ່ສ້າງໂຮງໝໍ 109, ໂຄງການກໍ່ສ້າງກອງຮ້ອຍທະຫານຊາຍແດນ 214 ແຂວງຫົວພັນ ແລະ ອື່ນໆ. ຫ້າ ປັດຈຸບັນນີ້ ວຽກທີ່ກົມກໍ່ສ້າງຄຸ້ມຄອງຊັບສິນຮັບຜິດຊອບ ສຸມໃສ່ອັນຮີບດ່ວນ ແລະ ຮີບຮ້ອນທີ່ສຸດ ກໍຄືວຽກງານຮັບປະກັນສະຖານທີ່ພັກເຊົາ, ເຮືອນກິນ, ຫ້ອງນ້ຳ, ລະບົບໄຟຟ້າ ໃຫ້ແກ່ການຊ້ອມຮົບຮ່ວມລົດຖັງຍານເກາະ ລະຫວ່າງກອງທັບປະຊາຊົນລາວ ແລະ ກອງທັບຣັດເຊຍ ລາຣົດ 2025 ແລະ ການກະກຽມສະຖານທີ່ພັກອາໄສໃຫ້ແກ່ກ້ອນກຳລັງກອງທັບປະຊາຊົນລາວ ກະກຽມທີ່ຈະສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຄືວັນທີ 2 ທັນວາ ປີ 2025 ທີ່ຈະມາເຖິງນີ້. ຕໍ່ກັບທິດທາງແຜນການໃນຕໍ່ໜ້າ, ຄະນະພັກຄະນະບັນຊາກົມກໍ່ສ້າງຄຸ້ມຄອງຊັບສິນພະລາທິການກອງທັບ ຍັງຖືສຳຄັນ ແລະ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຮັກສາ ແລະ ຄຸ້ມຄອງສ້າງກອງທັບໃຫ້ມີຄວາມທັນສະໄໝຮອບດ້ານ. ບັນຫາທີໜຶ່ງ ຈະໄດ້ສືບຕໍ່ປັບປຸງບັນດານິຕິກຳຕ່າງໆ ເປັນຕົ້ນແມ່ນນິຕິກຳກ່ຽວກັບການຄຸ້ມຄອງນ້ຳໃຊ້ໄຟຟ້າ, ນ້ຳປະປາໃນທົ່ວກອງທັບ. ສອງ ຈະສຸມໃສ່ແກ້ໄຂລະບົບທີ່ຢູ່ອາໄສ, ເຮືອນຄົວເຮືອນກິນ, ລະບົບນ້ຳສະອາດ ໃຫ້ບັນດາກົມກອງທະຫານ, ພ້ອມທັງສ້າງຄ້າຍຄູໃຫ້ເປັນຄ້າຍສີຂຽວ ແລະ ທັນສະໄໝ, ໂດຍຈະຫັນມາໃຫ້ກົມກອງທີ່ມີທ່າແຮງຮັບເໝົາເຮັດເອງ. ຂັ້ນເທິງຈະສະໜອງແຕ່ເງິນຈັດຊື້ວັດຖຸຕາມທິດຊີ້ນຳຂອງຂັ້ນເທິງ. ສາມ ຈະສືບຕໍ່ປັບປຸງແບບ ແລະ ແຜນຜັງປົດຄ້າຍຂັ້ນກອງຮ້ອຍເອກະລາດ, ກອງພັນນ້ອຍ ແລະ ກອງພັນໃຫຍ່ ໃຫ້ແທດເໝາະກັບຍຸກສະໄໝ ເພື່ອໃຫ້ລັດຖະມົນຕີກະຊວງປ້ອງປະເທດອະນຸມັດຮັບຮອງ. ສີ່ ຈະຫັນໃສ່ການກໍ່ສ້າງຮາກຖານ ໂດຍຈະສ້າງພະນັກງານຢູ່ພາຍໃນກົມຫັ້ນລົງໄປຊີ້ນຳບັນດາກົມກອງ ໃນການສ້າງເປັນຫົວໜ້າພະແນກ, ຮອງພະແນກກໍ່ສ້າງຄຸ້ມຄອງຊັບສິນຢູ່ບັນດາກົມກອງ ແລະ ຈະຫັນເອົາບັນດາພະນັກງານວິຊາການຢູ່ພາຍໃນກົມກອງທີ່ມີຄວາມຮູ້ຄວາມສາມາດຂຶ້ນມາປະກອບໜ້າທີ່ຢູ່ໃນກົມກໍ່ສ້າງຄຸ້ມຄອງຊັບສິນ. ໃນໂອກາດກະກຽມສະເຫຼີມສະຫຼອງວັນສ້າງຕັ້ງລາລົບພະລາທິການຄົບຮອບ 70 ປີ ທີ່ຈະມາເຖິງໃນວັນທີ 5 ເດືອນ 8 ປີ 2026 ນີ້, ຂໍຕາງໜ້າໃຫ້ແກ່ພະນັກງານນັກລົບຂະແໜງກໍ່ສ້າງຄຸ້ມຄອງຊັບສິນ ກົມໃຫຍ່ພະລາທິການກອງທັບ ກໍຂໍອວຍພອນໄຊອັນປະເສີດມາຍັງບັນດາທ່ານການນຳພັກລັດ, ຄະນະນຳກະຊວງປ້ອງປະເທດ, ຄະນະນຳກົມໃຫຍ່ພະລາທິການ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາທົ່ວກຳລັງປະກອບອາວຸດກອງທັບປະຊາຊົນລາວ ເວົ້າລວມ, ເວົ້າສະເພາະກໍຄືລາລົບພະລາທິການ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ກ້າວໜ້າທັນສະໄໝຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ສັງລວມແລ້ວ, ຄະນະພັກຄະນະບັນຊາກົມກໍ່ສ້າງຄຸ້ມຄອງຊັບສິນ ໄດ້ຊີ້ນຳໜ້າທີ່ວຽກງານວິຊາສະເພາະໃຫ້ພະນັກງານຢູ່ໃນກົມກອງມີແນວຄິດອຸ່ນອຽນທຸ່ນທ່ຽງ, ປະຕິບັດທຸກມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ມີຄວາມສາມັກຄີ, ມີແບບແຜນວິທີເຮັດວຽກທີ່ແທດເໝາະກັບເງື່ອນໄຂຕົວຈິງຂອງກົມກອງ, ເຮັດໃຫ້ກົມກອງມີຄວາມເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ທ່ານຜູ້ຊົມ, ໄລຍະນີ້ໃຫ້ບັນດາທ່ານໄປພັກຊົມໂຄສະນາກັນກ່ອນ, ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງລາຍການ. ເຫຼົ່າຮົບເສນາຮັກ ກຳເນີດ ແລະ ເຕີບໃຫຍ່ໄປຄຽງຄູ່ກັບການປະຕິວັດລາວ, ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ, ກໍຄືໄລຍະແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ. ພະນັກງານແພດໝໍ ຍາມໃດກໍເປັນກຳລັງຫຼັກແຫຼ່ງ, ເປັນນັກຮົບເສື້ອຂາວຂອງພັກ ໃນການບໍລິການ, ຮັບໃຊ້, ເບິ່ງແຍງ, ປິ່ນປົວ, ຮັກສາສຸຂະພາບໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. 71 ປີທີ່ຜ່ານມາ, ເຫຼົ່າຮົບເສນາຮັກ ນັບມື້ໄດ້ຮັບການພັດທະນາໃຫ້ທັນສະໄໝຂຶ້ນເທື່ອລະກ້າວ. ພະນັກງານແພດໝໍ ຍາມໃດກໍປະຕິບັດຕາມຈັນຍາບັນທີ່ວ່າ ຮັກແພງຄົນເຈັບໃຫ້ຄືຄອບຄົວຂອງຕົນ, ບົ່ງມະຕິພະຍາດໃຫ້ຊັດເຈນ, ວາງຢາໃຫ້ສົມເຫດສົມຜົນກັບພະຍາດ ແລະ ປ້ອງກັນພະຍາດລະບາດ. ຊົມເຊີຍວັນສ້າງຕັ້ງເຫຼົ່າຮົບເສນາຮັກ 1 ພະຈິກ 1954 ຫາ 1 ພະຈິກ 2025 ຄົບຮອບ 71 ປີຢ່າງສຸດໃຈ. ໂອ້ ນາງແພດເອີຍ ພວກເຮົາໄດ້ມີເຫື່ອແຮງ. ລູ ນີ້ຄືສຸດຍອດຂອງຜູ້ທຸກສົນ ບ້ານເກີດເມືອງນອນຂອງຕົນ ຖືກພວກຄົນໂຫດຮ້າຍຮາວີ ລູກຜູ້ຊາຍລຸກຂຶ້ນຕ່ອຍຕີ ຄວາມແພ້ໄພລີຈາກແຜ່ນດິນນີ້ ຕໍ່ສູ້ຢ່າງສົມສັກສີ ຂັບໄລ່ໄພລີໃຫ້ມັນໜີໄປ ປ່າໄມ້ເມືອງລາວງາມສົດໃສ ພູຜາປ່າໄຜ່ຂຽວກະຈີ ບູຮານສະຖານກໍມາກມີ ແຜ່ນດິນນີ້ອຸດົມວິໄລ ເກີດເປັນລາວພວກເຮົາຈົ່ງພູມໃຈ ຄົນລາວທຸກຄົນພາກພູມໃຈ ວີລະຊົນ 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 ຜູ້ຍິ່ງໃຫຍ່ ທ່ານໄກສອນ ພົມວິຫານ ຜູ້ຕໍ່ຕ້ານກອບກູ້ລາວ ລວມພະລັງຢ່າງຫານຫ້າວ ນັກຮົບລາວເຮົາມີໄຊ ທ່ານໄກສອນ ພົມວິຫານ ຄືຕຳນານທີ່ກຽງໄກ ວີລະຊົນຜູ້ຍິ່ງໃຫຍ່ ຈາກແດນໃຕ້ລູກຊາວນາ ຜູ້ອາດຫານ ແລະ ນຳພາປວງປະຊາເຮົາກ້າວໄປ ບັດນີ້ເມືອງລາວມີກ້າວໃໝ່ ກ້າວເດີນໄປຕາມທາງພັກນຳພາ ພັກປະຊາຊົນປະຕິວັດລາວ ກ້າວເດີນໄປສູ່ໄຊຊະນະ ສູ່ຈຸດໝາຍທີ່ງາມສະຫງ່າ ພັກນຳພາເຮົາໝັ້ນຍືນ. ທ່ານໄກສອນ ພົມວິຫານ ຜູ້ຕໍ່ຕ້ານກອບກູ້ລາວ ລວມພະລັງຢ່າງຫານຫ້າວ ນັກຮົບລາວເຮົາມີໄຊ ທ່ານໄກສອນ ພົມວິຫານ ຄືຕຳນານທີ່ກຽງໄກ ວີລະຊົນຜູ້ຍິ່ງໃຫຍ່ ຈາກແດນໃຕ້ລູກຊາວນາ ຜູ້ອາດຫານ ແລະ ນຳພາປວງປະຊາເຮົາກ້າວໄປ ບັດນີ້ເມືອງລາວມີກ້າວໃໝ່ ກ້າວເດີນໄປຕາມທາງພັກນຳພາ ພັກປະຊາຊົນປະຕິວັດລາວ ກ້າວເດີນໄປສູ່ໄຊຊະນະ ສູ່ຈຸດໝາຍທີ່ງາມສະຫງ່າ ພັກນຳພາເຮົາໝັ້ນຍືທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນບົດກົມກໍ່ສ້າງຄຸ້ມຄອງຊັບສິນ ກົມໃຫຍ່ພະລາທິການກອງທັບ ສຳເລັດໜ້າທີ່ການເມືອງຂອງຕົນ ທີ່ທາງລາຍການໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງລາຍການພິເສດຂອງພວກເຮົາກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ.